ໂອ້ ສະບາຍດີຕອນແລງທຸກຄົນ ຕອນກາງຄືນເນາະ ຕອນນີ້ປະມານ 7 ໂມງທຸກຄົນ. ເຮົາຊິໄປຍ່າງເລາະຫຼິ້ນຢູ່ເບິ່ງເຄື່ອງຢູ່ຊຸບເປີມາເກັດຂອງຄົນຈີນທຸກຄົນເນາະ ຢູ່ທາງຕຶກສູງໆ ເບື້ອງທາງເຂົ້າມາເບື້ອງນັ້ນພຸ້ນ. ນອນຍັງບໍ່ຫຼັບ ຍ່າງເລາະຫຼິ້ນກາງຄືນຢູ່ເຂດໄຊນາທາວໃນວຽງຈັນເນາະ ຮ້ານອາຫອກອາຫານ ຜູ້ສາວກັບຜູ້ບ່າວຢູ່ທາງໜ້າ ດຽວໄປຍ່າງເລາະເບິ່ງ. ບໍ່ໄດ້ເຂົ້າໄປເລາະດົນເຕີບແລ້ວເນາະ ຮ້ານອາຫານ ບໍ່ແມ່ນຮ້ານອາຫານ ຮ້ານຊຸບເປີ. ບາງຄົນບາງທ່ານເພິ່ນເຂົ້າມາຮັບຊົມໃໝ່ຫັ້ນນະ. ກາງຄືນຢູ່ແຖວນີ້ປະມານນີ້ແຫຼະ ເຂດໂຂງຈຽມ ກ້ອງມັນແຈ້ງຢູ່. ຢູ່ທາງໜ້າມັນມີຊຸບເປີ ມີຮ້ານຄ້າ ດຽວເຂົ້າໄປເລາະເບິ່ງຊິເຮົາຊິໄດ້ຫຍັງ ຊື້ນ້ຳຊື້ຫຍັງກິນ. ໂຕນີ້ກໍແມ່ນຄືກັນ ແຕ່ວ່າມັນນ້ອຍ. ອາຫານແຊ່ແຂງຂາຍສົ່ງ. ນີ້ຄືຊັງຈຽງວຽງຈັນໃນຕອນກາງຄືນທຸກຄົນ. ຜູ້ຄົນໄປມາກໍຈະປະມານນີ້ແຫຼະ. ສ່ວນຫຼາຍກໍຈະເປັນຄົນຈີນ ໄປໆມາໆຢູ່ຂອບເຂດນີ້. ຮ້ານອາຫານກໍຮ້ານຄົນຈີນຫຼາຍ. 往前面一点儿，那有一个红的。 ຮ້ານຄ້າ ຮ້ານອາຫານຫຼາຍເນາະ. ອາຫານເປັດຍ່າງກວາງຕຸ້ງ ໝີ່ແຊບ ສົງຊິງ. 24 ຊົ່ວໂມງເດ້ອາຫານໂຕນີ້. ຂ້າງຫຼັງເຮົາມາ ເລາະມາແຕ່ທາງນັ້ນພຸ້ນ. ນີ້ເຂົາເຈົ້າທັບມ້າງເອົາແລ້ວ ເປັນແບບນີ້ ເຂົາເຈົ້າໜ້າຈະມີໂຄງການໃໝ່ຂຶ້ນນີ້. ອັນນີ້ເຄື່ອງສຽງ ຮ້ານອາຫານສວນຊຽງ ສວນຊຽງ. ຢູ່ເທິງຫັ້ນມີໂຮງແຮມເດ້ທຸກຄົນ ໂຮງແຮມຈຽງໄຂ່ຢວນ ຊັ້ນ 5 ທາງລຸ່ມລະເປັນສູນການຄ້າ. ແລ້ວມັນມີຊຸບເປີມາເກັດໂຕໜຶ່ງຢູ່ພື້ນຊັ້ນໃຕ້ດິນນີ້ ດຽວຊິພາໄປເບິ່ງເລາະເບິ່ງນີ້ເລາະ ເຮົາມາອັບເດດ. ດຽວລໍຂ້າມ ອັນນີ້ກໍຍັງເປີດຢູ່ຫຼາຍຮ້ານເນາະ. ເລາະ ພາຍ່າງເລາະເບິ່ງບັນຍາກາດໃນຍາມກາງຄືນ. ມື້ນີ້ບໍ່ຮ້ອນແຮງປານໃດ ມື້ນີ້ທຳມະດາ ເຢັນກວ່າວານນີ້ໜ້ອຍໜຶ່ງ. ມັນມີລົມເດ້ມື້ສວຍນີ້ນະ. ມື້ວານນີ້ ໂອ້ ຮ້ອນເອົ້າຂະໜາດ. ເຮົາຂີ່ລົດໄປຕາມທາງນີ້ ໂອ້ ໂຄດຮ້ອນເລີຍ. ອາຍເຢັນ ອາຍຮ້ອນຂອງເຢັນຂອງທາງຫັ້ນອອກມານະ. ຄວາມຮ້ອນນີ້ບໍ່ໃຫ້ເວົ້າ. ນີ້ກໍແລ້ວຫຼາຍ ອີກດົນເປີດແລ້ວນີ້ກໍໄດ້. ຊື້ຂອງເສື້ອຜ້າ 就這個這邊啊， ໂອ້ ທາງລຸ່ມມັນຮ້ານຄ້າມາເຊົ່າຂາຍເຄື່ອງເຕັມໝົດເລີຍ ແຕ່ວ່າທາງເທິງຍັງບໍ່ທັນແລ້ວງ່າຍ ຍັງຕົບແຕ່ງພາຍໃນ. ລົດໃຫຍ່ ລົດ ວຽງຈັນໄຊນາທາວ ຮ້ານອາຫານ. ຄົນຈີນເນາະ ມາກິນຫຼາຍ ຄົນຫຼາຍ. ແພງເຕີບເລີຍ ອາຫານຈີນ ເຂົາຈະວ່າບໍ່ແພງເລີຍ. ເສດຖະກິດຄົນລາວເຮົານີ້ບໍ່ໄດ້ດອກ ບໍ່ກິນເທື່ອໜຶ່ງນີ້ ຫາສາມມື້ກິນຄາບດຽວ. ເຕັມເລີຍ ຕອນແລງມາເຂົາເຈົ້າມານັ່ງກິນຊຸມແຖວນີ້. ເຮົາຊິເຂົ້ານີ້ ຊຸບເປີມາເກັດໂຕນີ້ ເຮົາຊິເຂົ້າ. ບໍ່ໄດ້ມາດົນເຕີບແລ້ວ. ຕອນນັ້ນມາຕະຫຼອດເດ້ຕອນນັ້ນ. ຍັງບໍ່ປິດ. ເຮົາລຽນຊຸບເປີມາເກັດ. 哦，這是什麼？手套。 ມີທັງອາຫານ ເຄື່ອງຈີນ ເຄື່ອງລາວ ຄົບຊຸດ. ສະບູໄທກໍມີ 10,000 ກີບ. ນີ້ກໍສະບູນີ້ ສະບູມະຂາມ ນ້ຳນົມເຂົ້າ 15,000 ກີບ. ຈັກໜ້ອຍເຮົາອອກມາຈຶ່ງມາຊື້. ເຮົາຊື້ຢູ່ຮ້ານນັ້ນ ມັນແຂງໝົດແລ້ວ ເອົາໄປໃຊ້ ໂອ້ ບໍ່ເປັນໃຊ້. ມັນໜ້າຈະດົນແລ້ວ ມັນໝົດຄຸນນະພາບລະ. ກວ້າງເລີຍ ເບິ່ງເຮົາມາ ເບິ່ງໃຫຍ່ເລີຍ. ໝີ່ຖອກ ໝີ່ໄທ ນີ້ກໍສິນຄ້າໄທ ຊຸບເປີມາເກັດຈີນ ແຕ່ມີສິນຄ້າໄທ ສິນຄ້າໄທ ສິນຄ້າລາວປົນດຽວຢູ່. ເບຍລາວ ນີ້ 17,000 ຮ້ານຄົນລາວເຮົາ ຮ້ານຄົນລາວເຮົາຫັ້ນ 20,000 ນີ້ 23 ຢູ່ຮ້ານຄົນລາວ 35 ອັນນີ້ 25 ອັນນີ້ອອກໃໝ່ 18,000. ໝາກໄມ້ ເປັບຊີ 12. ເປັນປູ ນີ້ເບິ່ງໂຊນນີ້ ໂອ້ ອັນນີ້ນີ້ 115,000. ແພງ ແພງກໍມີ ຖືກກໍມີ. ອັນນີ້ນີ້ 22,000 ອັນນີ້ ຊື້ອັນນີ້ໄປລອງເບິ່ງ ຄືເບິ່ງໜ້າຕາມັນຄືຊິແຊບເນາະ ຄືຊິມີເຜັດມີຫຍັງ. ຊື້ໄປລອງເບິ່ງ. ອັນນີ້ເສັ້ນນ້ອຍເດ້ ອັນນີ້ 23 ອັນນີ້ ເບິ່ງໜ້າຕາໂຕນີ້ຊົງຈີນນັ້ນ ລອງເບິ່ງ ບໍ່ເຄີຍກິນ. ອັນນີ້ຕົ້ມແລ້ວອັນນັ້ນເດ້ ອັນນີ້ຄັກ ອັນນີ້ຕົ້ມຄືແບບເຂົ້າປຸ້ນບ້ານເຮົາຫັ້ນແຫຼະ. ອັນນີ້ນຳໜ້າອັນນັ້ນ ສະໝຸນໄພ ຫຼາຍແນວອາຫານຈີນ. ໂອ້ ໄຂ່ 90 ພັນໄຂ່. ນ້ຳປູນ້ຳປາ ມີເບິດ. ຊີອິ້ວ 32 ພັນ ໂອ້ ໂຕບັກໃຫຍ່. ເຄື່ອງສຳເລັດຮູບນີ້ບາງຢ່າງກໍ ອັນນີ້ 15 ພັນ ອັນນີ້ຂອງໄທ ປາໝຶກ. ປອງປູປອງປາ 17 ພັນ ສາມແມ່ຄົວ. ມີແປ້ງນົວ 19 ພັນກີບ 250 ກິໂລກຣາມ 250 ກຣາມ. ມີເຄື່ອງປລາສຕິກ ອັນນີ້ ນ້ຳມູກນ້ຳມັນນີ້ມີຂອງໄທ. ກົກ 45 ພັນ. ໂຕນີ້ແພງເນາະ ອະງຸ່ນ 47 ຕຸກໃຫຍ່ 85 ອັນນີ້ 3 ແສນປາຍ 330 ພັນ ເປັນຂອງຈີນ. ອັນນີ້ມີ 2 ແສນປາຍ. ໂອ້ ມີຫຼາຍຍີ່ຫໍ້ເນາະ ປະເພດນ້ຳມັນ ຂອງຈີນກໍມີຫຼາຍ ຂອງໄທກໍມີຫຼາຍ ເປັນປະເພດສາລີ ປະເພດນີ້ກໍມີ. ອັນນີ້ເຂົ້າ ຂອງລາວເຮົາກໍມີ ຂອງລາວເຮົາອັນນີ້ ຂອງຈີນກໍມີນີ້ ໂຕນີ້ເປັນຂອງຈີນ ເຂົ້າກຳ ໄສ້ແຂງກໍມີ. ດຽວເຮົາມາເບິ່ງຕູ້ນ້ຳນີ້ ເຮົາຊິເອົາຫຍັງເນາະ. ອັນນີ້ 14 ພັນ ອັນນີ້ 18 ອັນນີ້ 12 ໂຕ 12 ວະ. ໂຕນີ້ໄດ້ຫຼາຍນະ ໂຕນີ້ຊະ ໂຕນີ້ 18 ໂຕລົດຊາດຕ່າງດຽວເນາະ ມັນຫຼາຍຄົນລະຍີ່ຫໍ້ເລີຍ. ໂອ້ ບໍ່ໄດ້ເລີຍ ມີຫຼາຍຂອງໄທ ໂອ້ 9 ພັນກີບ 8 ພັນກີບ. ໄປຕໍ່ໄປຈິມ ມີຂອງຈີນກໍຫຼາຍເດ້ 10 ປາຍພັນ 18 16. 38 33 ນີ້ປະເພດແຊ່ແຂງນະ. 80 ພັນ ເປັນກັບ. ອັນນີ້ເປັນລາຍໄລ່ເປັນໂລ ອັນນີ້ເນາະ. ໂອ້ ອັນນີ້ແມ່ນຫຍັງ? 40 ພັນ. ອັນນີ້ໝາກກ້ຽງດອງ ໝາກໄມ້ດອງອັນນີ້. 17 ພັນ. ອັນນີ້ແມ່ນເຫຼົ້າ ມີເປັນເຂົ້າແບບນີ້ 17 ພັນກີບ. ອັນນີ້ 20 ພັນກີບ. ສະປອນເຊີຂອງຈີນ. ຂອງລາວເຮົາແມ່ນ 15 ພັນກີບເດີ. ອັນນີ້ປະເພດຊາເດ້. ພໍແລ້ວທຸກຄົນເນາະ ໄປເອົາສະບູແລ້ວກໍໄປລະ. ໂອ້ ເຮົາໄດ້ອັນນີ້ ໂອ້ ມື້ນີ້ໝົດເງິນຫຼາຍ ຕັ້ງແຕ່ອັນຕອນສວຍພຸ້ນ ມາຊື້ສະບູນີ້ແລ້ວກໍໂອເຄ ສະບູ ສະບູ. ຕົວນີ້ລະ ຢາສະຜົມ 57 ພັນເດີ ເດັກນ້ອຍ 20 ຂອງເຮົາຍັງຢູ່ ຍັງໝົດກ່ອນ. ອັນນີ້ກໍຄືຈະ ທາງນີ້ປິດຫວາ? 35 ນີ້ຂອງເຮົາມັນໝົດແລ້ວເດ້ ສູດເກືອ. ແມ່ນ. ໂອເຄ. 10 万. 100,000 ກີບ. ແຊບນະ ແມ່ນ ເລາະອອກໄປເລີຍບັດນີ້ ຊຸບເປີມາເກັດຄົນຈີນ. ໂອ້ ມື້ນີ້ໝົດຫຼາຍ ຕັ້ງແຕ່ຕອນເຮົາໄປເລາະຊື້ອັນ ໄປຖ່າຍທາງຕະຫຼາດ ຄົນຈີນເດີ. ບັນຍາກາດເນາະທຸກຄົນ ກ່ຽວກັບທາງນີ້ບໍ່ ຫຼືວ່າໄປທາງນັ້ນຕໍ່ເນາະ? ໄປທາງນັ້ນພຸ້ນເນາະ ນີ້ທາງນີ້ ໄປທາງນີ້ ໄປທາງນີ້ຊະ ຮ້ານອາຫານເຂົາເຈົ້າ ຍ່າງໄປທາງນີ້ ກ່ຽວໄປທາງນັ້ນກໍປິດຄລິບແລ້ວ. ນີ້ບໍ່ສວຍ ເຮົາກໍມາທາງນີ້ ມາກາງຄືນປະມານນີ້. ໂອ້ ມື້ນີ້ໝົດ 200,000 ເນາະ. ໂຮງແຮມອາມານີ ມີຫຼາຍຊັ້ນ. ນີ້ກໍເປັນຮ້ານຄ້ານ້ອຍຄືກັນ ຮ້ານຄ້ານ້ອຍ ຮ້ານອາຫານ. ຕໍ່ໄປນີ້ ເຂດນີ້ນີ້ ໂອ້ ແຮ່ງຊິມີແຕ່ຄົນຈີນເຂົ້າມາຢູ່ຫຼາຍ ມານຳນັກທຸລະກິດເດ້. ຍົກຕົວຢ່າງຄືເຂົາເຈົ້າມາເປີດໂຮງແຮມບໍ ແມ່ນຫຍັງປະມານນີ້ນະ ເຂົາເຈົ້າຈະມີອັນນ່າ ມີຮ້ານຕັດຜົມ. ເຂົາມາເປີດໂຮງແຮມແລ້ວເຂົາເອົາພະນັກງານເຂົ້າມາຢູ່ ເອົາຄົນເຂົ້າມາເຮັດພະນັກງານ ແມ່ນຫຍັງປະມານນີ້ຫັ້ນນະ. ຄົນລາວເຮົາກໍຫຼາຍເດ້ ບໍ່ແມ່ນບໍ່ຫຼາຍເດ້ ທີ່ເຮັດຢູ່ນຳເຂົາເຈົ້າ. ນີ້ແຫຼະທຸກຄົນ ຍາມຄ່ຳຄືນ ຍາມກາງຄືນ ທີ່ພາທຸກຄົນມາເລາະ. ເຮົາກໍອັບເດດຢູ່ເລື້ອຍໆດອກ ເຮົາໃຊ້ຊີວິດຢູ່ເຂດນີ້ເດ້ ທຸກຄົນກໍຊິໄດ້ເຫັນເລື້ອຍໆຫັ້ນແຫຼະ ຖ້າທ່ານໃດຕິດຕາມເຮົາໂດຍດີຕະຫຼອດມາ. ຂົນສົ່ງດ່ວນ. ທາງນັ້ນໄຟຫຸ້ມເທື່ອນ ສຳລັບຂະໜາດຍັງບໍ່ເຮັດແລ້ວ ຖ່າຍແລ້ວມາສ່ຳໃດ. ຂາຍເປັດຂາຍໄກ່ຢູ່ໃນນີ້ກໍແມ່ນຄົນຈີນ. ຜູ້ບ່າວຈີນ ຜູ້ສາວລາວ. ເປັດ ຊີ້ນໄກ່. ຍາມກາງຄືນເຮົາຍ່າງເຂົ້າມານີ້ປະມານນີ້ແຫຼະທຸກຄົນ. ຖ້າຕຶກຕົວນີ້ເຂົາເຈົ້າເຮັດແລ້ວນີ້ ໂອ້ ໄຟຮຸ່ງຈົນເທື່ອນ. ຕອນນີ້ມັນຍັງບໍ່ແລ້ວຊື່. ຖ້າເຂົາເຮັດແລ້ວມານີ້ ໂອ້ໂຫ ຂຶ້ນມາເລື້ອຍໆ ເປັນຮ້ານຊາ. ເນື້ອທີ່ນິດໜ້ອຍເຂົາກໍສາມາດເຮັດທຸລະກິດໄດ້. ຄົນຈີນມີລັອກໜຶ່ງ ແລ້ວກໍຈະແມ່ນຄ້າຂາຍໄປບັດນັ້ນ. ເຂົາເຈົ້າໝູນໃຊ້ເງິນແບບໃຫ້ມັນ ຍົກຕົວຢ່າງມີເງິນ 100,000 ໝູນໃຊ້ໃຫ້ມັນອອກເປັນ 200,000 ປະມານນີ້ໄປ. ບັດຄົນລາວເຮົາຫາມາໄດ້ແລ້ວຈ່າຍ ເຂົາເຈົ້າຫາມາໄດ້ແລ້ວເຂົາເອົາເຮັດທຶນໝູນຕໍ່. ຍາວ ເຂົ້າມາຕອນກາງຄືນເປັນປະມານນີ້ເລີຍ. ໂຮງແຮມອັນນີ້ ໂຮງແຮມຍ່າຕົວ. ເຮົາມາຮັບແຂກຢູ່ນີ້ ຮັບແຂກຢູ່ນີ້ຕະຫຼອດ ເຮົາເຄີຍມາຕະຫຼອດ. ສູນໃຫ້ເຊົ່າ ກວາງຕຸ້ງການຄ້າ ອາພາດເມັນ. ອັນນີ້ກໍອາພາດເມັນ. ຫຼາຍຄົນຈີນທີ່ມາຄ້າຂາຍຢູ່ນຳເຂົາເຈົ້າ. ອັນນີ້ຜັບເມື່ອຍນວດກໍມີ. ນີ້ຄືບັນຍາກາດເນາະ. ໄປທາງນີ້ຊະ ໄປທາງນັ້ນເຂົາເຈົ້າກໍ່ສ້າງ. ກັບຫ້ອງແລ້ວ. ໂອ້ ນີ້ຕິດແອຢູ່ນີ້ເຕັມເລີຍ. ເຂົາເອົາມາໄວ້ດ້ານດຽວທາງນີ້ເລີຍເນາະ. ຕົວລຸ່ມນີ້ຍັງບໍ່ແລ້ວ ບ່ອນແລ້ວ ແລ້ວສ່ຳໃດຢູ່ໄປສ່ຳນັ້ນເລີຍນະ ເຂົາເຈົ້າເຮັດ. ເຂົາເຈົ້າບໍ່ຖ້າເຮັດໃຫ້ວ່າແລ້ວໝົດຈຶ່ງເຂົ້າຢູ່ບາດດຽວ ບໍ່ແມ່ນເດ້. ເຮັດແລ້ວສ່ຳໃດກໍເຂົ້າຢູ່ສ່ຳນັ້ນໄປເລີຍຫັ້ນ. ໂອ້ ມື້ນີ້ເຮົາໃຊ້ເງິນຫຼາຍຂະໜາດ 200,000 ປາຍພຸ້ນບໍ່ມື້ນີ້. ຄົນຈີນນີ້ຫົວການຄ້າເກັ່ງ ຍອມຮັບເລີຍ ເຮັດທຸກຢ່າງທີ່ໄດ້ເງິນ ເພື່ອປາກທ້ອງຫັ້ນແຫຼະ. ຄົນຈີນເຂົ້າມາເຮັດອາຊີບຢູ່ບ້ານເຮົານີ້ຫຼາຍ ບໍ່ເປັນວ່າ ບໍ່ຈັກຟາມເປັດຟາມໄກ່ ຫຼືຟາມປູລ້ຽງປູລ້ຽງປາ ໂຮງງານດິນຈອກດິນຈີ່ນີ້ມີເບິດເລີຍ ຂອງຄົນຈີນນະທຸກຄົນ ຢູ່ບ້ານເຮົານີ້ຫຼາຍ. ບາງຄົນນີ້ ຂອງຄົນລາວເຮົານີ້ກໍຍຸບໄປ ໂຮງງານດິນຈີ່ບາງອັນບາງຢົດກໍໄດ້ ການຄ້າຂາຍມັນກໍບໍ່ໂອເຄປານໃດ. ການສ້າງການສາສ່ວນຫຼາຍພັດເປັນຄົນຈີນ ບັດນີ້ ຄືອັນນີ້ນີ້ ໂຄງການໃຫຍ່ໆນີ້ສ່ວນຫຼາຍກໍເປັນຄົນຈີນ ແຕ່ວັດສະດຸຂອງເຂົາເຈົ້າເຂົາເອົາມາເອງເດ້. ເຂົາເຈົ້າບໍ່ໄດ້ມາຊື້ຢູ່ບ້ານເຮົາ ເອົາມາເອງແຕ່ບ້ານເຂົາໝົດເລີຍ. ນີ້ສູງໃຫຍ່ສົມຄວນນີ້ກໍໄດ້. ເຂົາເປີດມາແມ່ນນີ້ຄົນເຕັມເດນີ້ ຢ່າວ່າບໍ່ມີເດ້. ວ່າບໍ່ມີຄົນມາຢູ່ຫັ້ນນະ ວ່າເຂົາເຈົ້າເປີດແລ້ວມານີ້ຄົນເຕັມ. ຕອນໄດ້ເປີດໃໝ່ໆນີ້ເຂົາຫຍຸ້ມໄປແລ້ວເດ້ຄົນຈີນ ຫຍຸ້ມໄປຈອງ ຫຍຸ້ມໄປຢູ່. ບາງຕຶກນີ້ເຮັດຍັງບໍ່ທັນແລ້ວຊ້ຳ ເຂົາມີຄົນຈອງຢູ່ບັດນະ ຊື້ເປັນຫ້ອງຢູ່ແລ້ວນະ. ການຕະຫຼາດເຂົາເຈົ້າຂາຍໄປເທື່ອອິດ ໂອ້ ໄປບໍ່ໄດ້ຕິ ເຂົາເຮັດຍ່າງໄດ້ຢູ່. ເຈົ້າພູນໄປແລ້ວ ກັບທາງນີ້ ເຈົ້າສີດປູນຂຶ້ນທາງນີ້. ຍ່າງໂອມແບບນັ້ນ. ໂອ້ຍ ສາວຂີ່ລົດຈັກໂຄດແທ້ວະ. ວຽງຈັນໄຊນາທາວ. ຖ້າທຽບຈຸດນີ້ ຢູ່ເຂດເຮົາຢູ່ນີ້ ທຽບໄປໃສ່ປະເທດໄທກໍຄືເຍົາວະລາດນັ້ນແຫຼະ. ຈຸດນີ້ກັບເຍົາວະລາດອັນດຽວກັນເລີຍທຸກຄົນ ແບບດຽວກັນນັ້ນແຫຼະ. ມີແຕ່ໂຊນນີ້ໃນວຽງຈັນທີ່ຫຼາຍກວ່າໝູ່ນະ. ນີ້ກໍເປັນແບບນັ້ນ ແລ້ວມັນກໍຄ່ອຍຂະຫຍາຍ ຂະຫຍາຍ ຂະຫຍາຍອອກໄປ ແລ້ວເຂົາເຈົ້າມາຢູ່ຫຼາຍຂຶ້ນ ຫຼາຍຂຶ້ນ. ເຂົາເຈົ້າກໍຊອກຢູ່ເດ້ທຸກຄົນ ຊອກດິນ ຄືເຮົາໄປຮັບແຂກຮັບຄົນນີ້ ເຂົາເຈົ້າກໍຖາມຢູ່ ຄ່າເຊົ່າເທົ່າໃດເທົ່າໃດຫັ້ນນະ. ແຕ່ເຮົາບໍ່ໄດ້ຮູ້ເລື່ອງນັ້ນເນາະ ມີແຕ່ຖ້າຈຸດໃດທີ່ເຂົາເຈົ້າສົນໃຈຫັ້ນນະ ມີແຕ່ໂທເນາະ ມີເບີໂທ ມີຫຍັງ ແລ້ວກໍລົມກັບເຈົ້າຂອງດິນກໍໂອເຄ. ຫຼາຍຈຸດຫຼາຍບ່ອນໃນນະຄອນຫຼວງວຽງຈັນນີ້ ມີການປະກາດໃຫ້ເຊົ່າດິນບໍ ຂາຍດິນບໍ ແມ່ນຫຍັງປະມານນີ້ຫັ້ນ. ແຕ່ວ່າບໍ່ແມ່ນວ່າມີດິນແລ້ວເຂົາຊິມາຢູ່ເລີຍກໍບໍ່ແມ່ນເດ້ທຸກຄົນ. ຄົນຈີນນະ ເຂົາເຈົ້າກໍຊອກທຳເລເດ້ ບ່ອນໃດເປັນແບບໃດ ຮວງຈຸ້ຍເປັນແບບໃດຫັ້ນນະ ເຂົາເຈົ້າຊອກແບບນັ້ນເດ້. ບໍ່ແມ່ນເຂົາຈະດິນແລ້ວມັນຢູ່ເລີຍ ບໍ່ແມ່ນ. ເຂົາເຈົ້າ ຕ້ອງຊອກທຳເລວ່າຈຸດນີ້ເໝາະສົມແກ່ການເຮັດຫຍັງ, ຈຸດນີ້ເໝາະສົມແກ່ການເຮັດຫຍັງ ແມ່ນຫຍັງປະມານນີ້ໄປ. ບໍ່ແມ່ນວ່າຢູ່ໆ ມີດິນແລ້ວກໍເປີດຢູ່ເລີຍ ບໍ່ແມ່ນ. ເຂົາເຈົ້າກໍເບິ່ງວ່າບ່ອນໃດເປັນແນວໃດ ບ່ອນໃດຄ້າຂາຍແບບໃດ. ຄືເຂດຊັງຈຽງແທ້ໄດ້ໝົດທຸກຢ່າງເລີຍ ເຂດນີ້ຄົນຫຼາຍຢູ່ແລ້ວ. ຊຸມຊົນຈຸດນີ້ມັນເປັນເຂດເສດຖະກິດຈີນຢູ່ພໍແຮງແລ້ວເດ້ ເຮັດຫຍັງກໍໄດ້. ຮ້ານອາຫານບໍ ໂຮງແຮມ ອາພາດເມັນ ມັນໄດ້ໝົດຂອບເຂດນີ້ເນາະ. ເອົາ ປະມານນີ້ທຸກຄົນ ກັບແລ້ວເດ້. ໄວ້ພົບກັນໃໝ່ ອັບເດດໃໝ່ ວ່າຄລິບຕໍ່ໄປເຮົາຈະເອົາອັບເດດແມ່ນຫຍັງໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳເນາະ. ສຳລັບຄລິບນີ້ເຮົາຊິຂໍຈົບໄວ້ພຽງສ່ຳນີ້ລະ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາ. ຂອບໃຈທຸກທ່ານທີ່ເບິ່ງໂຄສະນາໃຫ້ເຮົາ ບໍ່ກົດຂ້າມໂຄສະນາເນາະ. ເອົາ ພົບກັນໃໝ່ທຸກຄົນ.